ອໍ ຈະເປັນສາວແຫຼະ. ສະບາຍດີລະ. ຢູ່ເຮືອນກັບໃຜ? ຢູ່ຜູ້ດຽວ. ຈື່ກັນຢູ່ຕິ? ເບົາລີ. ເອີ ໃຄຢູ່ຊັ້ນນະ. ນ້າບ່າວມາສົ່ງເພິ່ນ. ໂອ້ ພີ່ນ້ອງເອີຍເນາະ. ເອີ ລູກສາວອ້າຍບໍ່ໄດ້ມານຳບໍ? ອັນເອື້ອຍນາງນະເດີ ເພິ່ນຝາກເງິນມາໃຫ້ເຈົ້າລ້ານໜຶ່ງ ມັນມີເງິນ 1000 ບາດ ອ້າຍເອົາໃຫ້ ແລ້ວກະເປັນເງິນກີບ. ເອົາເດີນ້ອງເດີ ຈະຝາກຂອບໃຈເອື້ອຍເພິ່ນແດ່ ເພິ່ນຊື່ເອື້ອຍນາງ. ຂອບອົກຂອບໃຈເດີທີ່ຊ່ອຍເຫຼືອນ້ອງ ເອື້ອຍກະໃຫ້ຢູ່ດີມີແຮງ ໃຫ້ຮັ່ງໃຫ້ມີ ໃຫ້ກຸ້ມໃຫ້ກວມ ໄປທາງໃດກະໃຫ້ມີແຕ່ຜູ້ຮັກຜູ້ແພງ. ໂດຍ. ມີເງິນທອງຫຼາຍໆເດີ. ນັກອ້າຍກະ ຜູ້ອ້າຍມາຊ່ອຍເອງກະຍັງວິນໆກັບເຈົ້າຢູ່ ບໍ່ຮູ້ອ້າຍຊິແນວໃດຫັ້ນນະ. ນ້ອງເພິ່ນກະໄປໆມາໆ ໃຈເຈົ້າອີ່ຫຼີນະ ຖ້າມີຜູ້ຊ່ອຍຢູ່ພີ້ ຢາກຢູ່ບໍ່ ຢູ່ບ້ານ? ກະຢາກຢູ່. ສົມມຸດວ່າ ກະຢາກຢູ່ຢູ່ ເພາະວ່າມັນກະເວລາໄປວຽກກະຊິງ່າຍຢູ່. ອັນນັ້ນແລ້ວ ອ້າຍກະຢາກຖາມໃຫ້ມັນກະຈ່າງຫັ້ນນະ ແບບວ່າ ຄືເຈົ້າກະຫຼົບໄປຫຼົບມາ ແມ່ເຖົ້າຢູ່ພຸ້ນ ເຈົ້າຢູ່ພີ້ແບບແຫຼະ. ອ້າຍກະ ມັນຍັງບໍ່ໄດ້ຖາມແບບວ່າ ສົມມຸດວ່າຈະມີຄົນຢາກຍື່ນມືເຂົ້າມາຊ່ອຍເຈົ້າ ຢາກຊື້ດິນໃຫ້ ຢາກປຸກເຮືອນໃຫ້ຢູ່ພີ້ ຢູ່ບໍ່? ຢູ່ ຢູ່ໃກ້ໝວຍໃກ້ຫຍັງພີ້. ໂດຍ. ມັນໃກ້ໃນເມືອງແດ່ເນາະ. ໂດຍ. ເພາະວ່າຢູ່ພຸ້ນກະ ໂອ້ ອັດຕະຄັດແຮງພີ່ນ້ອງ. ມີດິນວ່າງຢູ່ບໍ່ສະຫຼະແຖວນີ້? ມີ. ເພິ່ນຊິຂາຍຢູ່ບໍ່? ຕອນທາງລຸ່ມວ່າງຢູ່ ທາງໄປເຮືອນແມ່ອຸສາ ມັນມີຢູ່ຂ້າງໆ ເຂົາເຈົ້າຕິດເບີໂທໄວ້ນຳ. ໄປພີ່ນ້ອງເອີຍ ມາຮອດພີ້ແລ້ວບັດນີ້ ບ້ານໂພນສິນ ໂພນສິນ. ມາສົ່ງນ້ອງເພິ່ນຢູ່ບ້ານນ້ອງມວຍເນາະ. ພໍດີນ້ອງບີ້ກະແວະລົງເຮືອນນ້ອງໂບຫັ້ນກ່ອນ ພີ່ນ້ອງເອີຍເນາະ. ເພິ່ນແວະຖ່າຍງານຢູ່ຫັ້ນ ຖ້າເບົາລີກັບນ້ອງເມກເດີນທາງມາພີ້ ມາສົ່ງນ້ອງເພິ່ນກ່ອນ. ແລ້ວພໍດີນ້ອງເພິ່ນວ່ານ້ອງມວຍຊິອອກມາຮັບເອົາວ່າຊັ້ນ ຢູ່ໂຮງຮຽນເນາະ. ຊິແມ່ນຢູ່ໂຮງຮຽນນີ້ຕິ ທາງໜ້ານີ້ ລົດອ້າຍເຂົ້າບໍ່ໄດ້ບໍ່ລະ? ທາງຍາກໆບໍ່? ໂດຍ. ທາງມັນຍາກ ລົດເຂົ້າບໍ່ໄດ້. ຊຸມເຈົ້າຊິອັດສາມເຂົ້າບັດນີ້. ໂດຍ. ມາວິນ ມື້ເວັນນີ້ອັດສີ່. ຝົນຕົກເລີຍດິນດຳ. ໄປເລືອກຕອນນັ້ນ ຕອນນີ້ກໍຢາກເປື້ອນຢູ່. ເປື້ອນແຮງ. ມາມື້ນັ້ນກໍວ່າຄິດນ້ອຍຄິດໃຫຍ່ຢູ່ ວ່າມື້ນີ້ກໍຊິເຂົ້າແລຫຼືບໍ່ເຂົ້າແລຢູ່. ແລ້ວມານີ້ ອັນນີ້ ໂອ້ ທາງເຂົ້າຄ່ອນຂ້າງລຳບາກລຳບົນໜ້ອຍໜຶ່ງ. ຢູ່ໝ່ອງໃດ? ໝ່ອງແຈ້ງໆນີ້ບໍ່? ແມ່ນ ຖ່າຍມັນແຈ້ງນີ້ແຫຼະ. ຢູ່ນີ້ເນາະ. ແລ້ວມວຍຊິອອກມາເອົາບັດນີ້. ໄປຫາໝ່ອງຈອດລົດກ່ອນ. ມີແນວເວົ້ານຳຢູ່ໜ້ອຍໜຶ່ງ. ປຶບປັບ ນີ້ບໍ່ຈັກນີ້ບໍ່? ໜ້າຈະບໍ່. ໄປ ລົງມາໜ້ອຍໜຶ່ງ. ຢູ່ໝ່ອງໃດ? ຢູ່ໃນຕະຫຼາດພີ້ບໍ່? ມັນບໍ່ເປື້ອນປານນັ້ນຕິບໍ? ມື້ນັ້ນອ້າຍຄືເຂົ້າໄດ້ຢູ່. ນັ້ນຝົນບໍ່ໄດ້ຕົກ. ເອີ ວ່ານີ້ທາງມັນຍາກນະ. ກໍແລ້ວແຕ່ຊັ້ນນະ ຖ້າມວຍບໍ່? ເລີຍນ້ອງວ່າຊິຍ່າງໄປຖ້າເພິ່ນ ເພິ່ນຕາຂອງທາງໄປ ທາງມວຍມາເອົາ. ມີເຮືອນ ເອີ ເຮືອນນາງປາກໍໄດ້ເນາະ ແຕ່ທາງມັນສະບາຍຢູ່. ໄປຖ້າອັນນັ້ນຫັ້ນກໍໄດ້. ປາຢູ່ໃສ? ປາອັນ ປູປາ. ປູປາ ປາປູ. ນາງ ເພິ່ນເອື້ອຍເພັນ. ໂດຍ. ເອີ ໃຜຢູ່ຫັ້ນຕອນນີ້? ມີແຕ່ລາວ ມີແຕ່ປ້າ. ເອີ ບໍ່ແມ່ນ. ເພັນບໍ່ໄດ້ຢູ່ ເອື້ອຍເພັນບໍ່ໄດ້ຢູ່ແລ້ວບໍ່ຊະ? ລາວຢູ່ຫຼັກ 10. ເອົ້າ ເພິ່ນແຍກກັນຢູ່ແລ້ວ. ໂດຍ. ມາໄປທ່ຽວມາ. ໄປເຮືອນປູປາບໍ່? ເຮືອນປູປາກໍໄປຊັ້ນນະ ໄປ ອັນນີ້ ໄດ້ ໂອເຄ ໄປ. ລືມກິນນ້ຳເລີຍບໍ່? ແມ່ນ ເພີນ. ອໍ ເບິ່ງອັນເຈົ້າຖ່າຍຄລິບແລ້ວກໍເພີນ ບໍ່ ມ່ວນໄປນຳເດັກນ້ອຍ ລືມ ອີ່ຫຼີ. ລືມກິນນ້ຳ ຍັງວ່ານ້ຳ ລືມກິນແຕ່ນ້ຳປັ່ນ ເພີນ ລືມກິນຮອດນ້ຳ. ເອົ້າ ສະແດງວ່າທາງເຂົ້າໂຮງຮຽນບໍ່ນີ້? ໄປນີ້ໄດ້ບໍ່? ໂດຍ. ເບິ່ງດູ ເບິ່ງດູ ມີໄດ້ບໍ່? ເປັນຕາໄດ້ບໍ່? ທາງມັນຫຼາຍແຖວນີ້ ຢ້ານແຕ່ມັນລົ້ມ. ບໍ່ໄດ້ນະ. ນ້ອງລືມບອກວ່າທາງມັນ ບໍ່ໜ້າໄດ້ຕິບໍ່? ໄດ້ບໍ່ ເນາະ? ເວນອີກນີ້ກໍໄດ້ ມາ ກັບໄປພຸ້ນກໍໄດ້ ໄດ້ຢູ່ດອກ. ທີ່ກໍມາເລື້ອຍຢູ່ນະທາງນີ້ນະ ແຕ່ວ່າບໍ່ໄດ້ມາດົນແລ້ວ. ມາ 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 ມາ. ມົວແຕ່ເວົ້າລືມບອກ. ບໍ່ ນຶກວ່າມັນລ້ຽວໄດ້ຊະດອກ. ເຮືອນປູປາ ປາປູ ປູປາ. ເພິ່ນບໍ່ໄດ້ຢູ່ນຳກັນ ລາວບໍ່ໄດ້ຢູ່ນຳລູກລາວບໍ່ດຽວນີ້ ເອື້ອຍເພັນນະ? ບໍ່. ເອົາເລີຍ. ປູປາຈະບອກ ປາຢູ່ກັບໃຜຊະບັດນີ້? ປູປາ ນ້ອງປູປາລາ. ຜູ້ຊາຍເດ້? ຜູ້ຊາຍນະໄປນຳແມ່ເນາະ. ນ້ອງປູປານະຄືລູກເອື້ອຍເພັນນະພີ່ນ້ອງ ນ້ອງຮູ້ຈັກ ຮູ້ຈັກຢູ່ດອກ ເຂດເກົ່າເຂດແກ່ ດັ້ງເດີມ ເດີມດັ້ງ. ໄປຊື້ໄປແລ້ວກໍໄດ້ ມັນຈະ ອັນນີ້ມັນຍາກ. ແບບເປັນເຂດທີ່ໃຫ້ຕຽງມາຊ່ອຍ ອັນນັ້ນກໍໄດ້ແລກໆ ແຕ່ຫຼາຍປີກ່ອນ ຕໍ່ມາກໍໄດ້ມາເຮັດເຮືອນເຮັດຊານຢູ່ພີ້ ແລ້ວກໍຫຼາຍຢ່າງຢູ່ ລາວກໍໄດ້ມີບັນຫາກັນ ອຶກກະທຶກ. ນອນແລ້ວບໍ່ຈັກເນາະ. ນີ້ບໍ່? ອໍ ນັ້ນເອງ. ອ້າວ ບໍ່ແມ່ນບໍ່? ມັນນີ້ເດ້ ລ້ຽວດ້ວຍ. ໂອ້ຍ ບໍ່ ມື້ນັ້ນອ້າຍກໍມາຢູ່ ມານີ້ແຫຼະ ມື້ນັ້ນກໍແຕ່ວ່າບໍ່ໄດ້ມາເລື້ອຍເດ້ ຄວາມ ນອນແລ້ວບໍ່ ປູປາ? ໄດ້ນະ. ຮະ? ກັບຄືນ ໄກ ມາໜຶ່ງເລີຍ ເລືອກຊອຍທາງຫຼັງ. ມັນ ອັນນີ້ມັນເປື້ອນບໍ່? ມັນໄປບໍ່ໄດ້ ຕັນ. ເອົາ ອ້າຍໄປຜິດບໍ່? ເອົ້າ ໄປ. ອໍ ອັນນີ້ເຮືອນນ້ອງສົມໂອເນາະ. ຈັກວ່ານ້ອງສົມໂອ ເຮືອນນີ້ລະຫວາ? ໂອເຄ ໂອເຄ ໂອເຄ. ເອົ້າ ນ້ອງເຮືອນສົມໂອກັບຍາຍລາວຫັ້ນເດ ເພິ່ນຊ່ວຍເຫຼືອຄືກັນຫັ້ນແຫຼະ ຫຼາຍຢູ່ທາງນີ້ນະ. ເອົ້າ ປຸບ ແມ່ນລະຫວາ? ໂອເຄ. ມາບຸກເຮືອນອ້າຍເພັນເທົ່ານັ້ນແຫຼະ ຊ້ຳ ມາເລີຍ ມາເລີຍ ຊຸບ ຊຸບ ຊຸບ. ເຮືອນກໍຄືມືດ ຄືມືດແທ້. ອໍ ຈະເປັນສາວແຫຼະ. ສະບາຍດີລະ. ຢູ່ເຮືອນກັບໃຜ? ຢູ່ຜູ້ດຽວ. ໂອ້ ຄືມືດແທ້ເຮືອນກໍໄດ້. ເຂົ້າໄປໄດ້ຢູ່ຕິ? ຂໍເຂົ້າເຮືອນນີ້ເດີ. ຮະ? ເຮືອນຮົກ. ເປັນຫຍັງຄືຮົກ? ເປັນຫຍັງຄືຮົກແທ້ເຮືອນ? ບໍ່ໄດ້ຮົກ. ສະບາຍດີນາງ. ສະບາຍດີ. ຈື່ກັນຢູ່ຕິ? ເບົາລີ. ໃຄຢູ່ຊັ້ນນະ. ນ້າບ່າວມາສົ່ງເພິ່ນແຕ່ບ້ານ. ອໍ ໂດຍ. ເພິ່ນມາຖ້ານ້ອງໝວຍ ນ້ອງໝວຍຊິມາຮັບ ແລ້ວມາຢູ່ນີ້. ແມ່ນ ແມ່ນ ແມ່ນ. ໃຜມາກັບໃຜ? ມາກັບຜູ້ບ່າວ. ຈົນເປັນສາວເລີຍ. ໂອ້ ພີ່ນ້ອງເອີຍເນາະ. ລູກສາວອ້າຍບໍ່ໄດ້ມານຳບໍ? ບໍ່ ເພິ່ນຢູ່ເຮືອນ ຢູ່ຜູ້ດຽວ. ໂດຍ. ຢູ່ຜູ້ດຽວອີ່ຫຼີນະ? ກັບໝູ່. ແນ່ ຢູ່ກັບໝູ່ ຢູ່ກັບໝູ່. ໂອເຄ ໂອເຄ. ແລ້ວກະເດັກນ້ອຍ ມີເດັກນ້ອຍນຳແດ່ ໝູ່ມານອນນຳ. ແມ່ຢູ່ໃສຕອນນີ້? ແມ່ຢູ່ຫຼັກ 9. ເພິ່ນຄືບໍ່ມາຢູ່ນີ້? ແຕ່ກໍບໍ່ ອັນນັ້ນເຮົາກໍບໍ່ຮູ້. ດົນເຕີບແລ້ວ. ໂດຍ ເພິ່ນໄປຕັ້ງແຕ່ປະມານເດືອນ 11 ອອກໄປ. ປາດໂທ້ ມີແຕ່ນ້ອງອອກໄປຫາເພິ່ນ ເພິ່ນກໍຊວນເອື້ອຍໝວຍພາໄປຫາ. ກໍບໍ່ໄດ້ມານີ້ເປັນປີໆແລ້ວເດ້ ເບົາລີກໍຈະດົນແລ້ວເນາະ. 2 ປີບໍ່ຈັກ. ແມ່ນບໍ່? ໂດຍ. 23 24 ມັ້ງ. ບໍ່ຈື່ລະ. ໂດຍ. ຕັ້ງແຕ່ກ່ອນຊ່ວງເພິ່ນມີປາກສຽງກັບລຸງເຮີມຢູ່ນັ້ນກໍບໍ່ ແມ່ນ ຊ່ວງນັ້ນແຫຼະ ຊ່ວງນັ້ນແຫຼະ. ເອົາມາເບິ່ງ ນັ່ງຢູ່ນີ້ກໍໄດ້ຢູ່ຕິ? ບໍ່ເປັນຫຍັງຕິ? ນັ່ງລົດບໍ່ເປັນຫຍັງ ອາດຊິລົມວຽກນຳນ້ອງເພິ່ນໜ້ອຍໜຶ່ງກ່ອນ. ມັນຂໍໂທດເດີ ເດີ ເພາະວ່າເຮືອນກະເຮືອນໄວລຸ້ນເຮີ້ຍ ຊິປະມານນີ້ແຫຼະ ເບິ່ງຊົງກໍໄດ້. ເຕີ ບໍ່ໄດ້ເມົາບໍ່? ທຳມະດາ. ທຳມະດາ ແມ່ນບໍ່? ຄືວ່າຈົນລືມກິນນ້ຳ. ເພິ່ນລະມ່ວນເພິ່ນ. ເຈົ້າເປັນຜູ້ທີ່ມື້ເຮົາໄປມື້ນັ້ນບໍ່? ຄົນດຽວກັນບໍ່? ບໍ່ຢາກຈື່ລາວ. ເພິ່ນໃສ່ແວ່ນຕາ. ໃສ່ແວ່ນຕາອີກ. ຍັງສາວຢູ່ເດ້ລາວກະ. ມັກໄປຫຼິ້ນນຳໝວຍ ຮັກເພິ່ນກັບເພິ່ນ. ໂດຍ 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 ໂດຍ. ຂໍໂທດ ມີລູກ ເຄີຍມີລູກແລ້ວບໍ່? ມີລູກແລ້ວ. ແມ່ນ. ຕອນນີ້ຍັງໂສດບໍ່ຕອນນີ້? ແມ່ນ ໂສດ. ຈີບໄດ້ຢູ່ບໍ່? ໄດ້. ເອົ້າ ມັນຕ້ອງຖາມວ່າໂສດແລ້ວຈີບໄດ້ເທົ່າໃດນະ ພີ່ນ້ອງເອີຍເນາະ. ຈີບໄດ້. ຂໍໂທດ ມີລູກຈັກຄົນນີ້? ໄດ້ລູກແຝດ ລູກແຝດສອງ ລູກແຝດ. ແລ້ວກໍໄດ້ເທື່ອທີສອງກໍເປັນຜູ້ຍິງໝົດສາມ ໄດ້ສອງເທື່ອສາມຄົນ. ໂອ້ ເພິ່ນຢູ່ນຳໃຜລູກໂຕນີ້? ຢູ່ນຳອັນເອື້ອຍນຳອ້າຍ. ລ້ຽງນຳກັນກັບຜົວນະ. ເອື້ອຍລາວນະໄປນຳນ້ອງເພິ່ນ ບັດນີ້ພີ່ນ້ອງ ໄປເປັນໝູ່ຫັ້ນແຫຼະ ແລ້ວກໍຕ່າງຢາກໄປຢາມເຮືອນຜູ້ນີ້. ຂັບລົດໄປໃຫ້ເພິ່ນແດ່ ເພິ່ນຢາກໄປສາມຄົນ ເຂົາຂັບລົດບໍ່ແຂງນະ ຢ້ານ. ໝວຍກໍບໍ່ກ້າຂັບລົດລົງມາຜູ້ດຽວ ເລີຍຢາກເອົາໝູ່ໄປນຳ. ກໍຢາກໃຫ້ເອື້ອຍໄປນຳ. ອັດສີ່ເລີຍ. ອັດສີ່ໄປເລີຍ. ເພາະວ່າມາສົ່ງນ້ອງເພິ່ນຢູ່ນີ້ ເພິ່ນວ່າທາງເຂົ້າລຳບາກ ພີ່ນ້ອງເອີຍ ມີແຕ່ມາຄຸຍນຳນ້ອງເພິ່ນນັ້ນນີ້ ແລ້ວກະຊິເມືອລະ ບ່າວລີກໍໄດ້ເນາະ. ບໍ່ໄດ້ມາດົນເລີຍ ເຖື່ອນແຮງອີ່ຫຼີເຮືອນເຈົ້າ ມືໄຟ. ມື້ອື່ນເຮົາຊື້ດອກໄຟມາໃສ່. ບໍ່? ເອົາໃຊ້ຄຳວ່າເຖື່ອນ ແລ້ວມັນມືດພີ່ນ້ອງເອີຍເນາະ ຊິວ່າຈັ່ງໃດ. ເຮັດໃຫ້ຜູ້ບ່າວມາລອຍນະ ເບິ່ງຊົງນີ້. ມັນ ອັນແຈ້ງນະຄົນເຫັນເດ້ ນີ້ໃຄແນ່ ລຸບໆເຂົ້າມາແລ້ວ ບໍ່ມີໃຜເຫັນອັນນີ້ນະ ໂຈນ ເນາະ. ຈະຊີ້ແຫຼະ. ຢູ່ດີມີແຮງລະ ເຈົ້າກໍໄດ້ ຢູ່ດີມີແຮງ. ໂດຍ. ຈັກປີລະປີນີ້? 15. 15 ປີ. ໂດຍ. ຄືອ້າຍມາເຮົາປະມານ 13 ເນາະ ຕອນ 13 ບໍ່ຈື່. ປະມານ 13 ນີ້ແຫຼະ. ພໍ່ເຮີມເຈົ້າເພິ່ນມາຢາມຢູ່ບໍ່? ບໍ່ເຫັນເພິ່ນເລີຍໃດ໋. ແຕ່ດົນແລ້ວແມ່ນບໍ່? ດົນປານໃດແລ້ວນີ້? 2 ປີບໍ່ຈັກ. 2 ປີ. ປີໜຶ່ງປະມານ. ປີສອງ. ແຕ່ວ່າຜູ້ຊາຍນັ້ນໄປຢູ່ນຳແມ່ເຈົ້າ? ແມ່ນ. ທຳອິດເພິ່ນຊິຮຽນຫັ້ນແຫຼະ ແຕ່ວ່າອີ່ແມ່ບອກວ່າບໍ່ໃຫ້ຮຽນ ອີ່ແມ່ຊິເອົາອອກໄປພຸ້ນ ມີຜູ້ໃຫຍ່ໃຈດີເພິ່ນຊິສົ່ງຮຽນ ແຕ່ວ່າອີ່ແມ່ເອົາໄປຢູ່ພຸ້ນ ອີ່ແມ່ບອກວ່າບໍ່ໃຫ້ຮຽນ ລາວຊິເອົາໄປຢູ່ນຳລາວ ລາວຢ້ານເຮົາລ້ຽງນ້ອງບໍ່ກຸ້ມ ລາວວ່າ. ເອົາໄປຢູ່ພຸ້ນນຳລາວເລີຍ. ບໍ່ຮູ້ຊິເວົ້າແນວໃດນີ້ພີ່ນ້ອງ. ເຮືອນນ້ອງເພິ່ນນີ້ກະ ແຕ່ກີ້ກະຢູ່ກັບແມ່ຫັ້ນແຫຼະ ແຕ່ແມ່ລາວກະຄືພີ່ນ້ອງຮູ້ຫັ້ນແຫຼະ ກະຄືເຫັນແຫຼະ ລາວໄປໄປມາໆ ເຮັດເຮືອນຫັ້ນ. ລາວບໍ່ຄ່ອຍມາ ລາວບໍ່ຄ່ອຍຢາກຢູ່. ເຮົາອອກໄປຫາ. ຕອນນີ້ກະຄືວ່າເພິ່ນຂຶ້ນເມືອບ້ານນີ້ແຫຼະ ເພິ່ນມາບອກເຮົາວ່າເຊົ້າ ຫວ່າງທ່ຽງ ຫຼັງຈາກເພິ່ນກໍມາບອກວ່າຊິເມືອບ້ານກັບນ້ອງ ແຕ່ເຮົາບໍ່ເມືອນຳ ລາວບອກເຮົາຊິຢູ່ເຮືອນ. ເມືອກັບນ້ອງ. ເຂົ້ານ້ຳເຈົ້າກິນຢູ່ໃສຊັ້ນນາງ ຄູ່ມື້ນີ້? ເຂົ້ານ້ຳເບາະ ກະແມ່ຕູ້ຢູ່ພຸ້ນແຫຼະ ເພິ່ນຝາກໃຫ້ ຝາກມາໃຫ້ເອື້ອຍເມ ໃຫ້ເອື້ອຍເມເປັນສະພານບຸນໃຫ້ ມາໃຫ້ເຮົາຕໍ່. ເອົາແຫຼະ ອັນ ເຈົ້າເຮັດຫຍັງປັດຈຸບັນ? ເຮັດຫຍັງ ມີແຕ່ເຂົ້າໂຮງຮຽນ ເຮົາກໍຊິເຂົ້າໂຮງຮຽນຫັ້ນແຫຼະ ເຮົາກໍຢູ່ເຮືອນ. ກໍຢູ່ເຮືອນລ້າໆຢູ່ຄູ່ມື້ນີ້ ກໍຢູ່ເຮືອນລ້າໆຊື່ໆ. ຄືຊິເຂົ້າໂຮງຮຽນແລ້ວເດ້ນີ້ນະ ໝົດເດືອນນີ້. ມີເງິນຮຽນຢູ່ບໍ່ລະບາດ? ຟັງເບິ່ງ. ຟັງເບິ່ງ. ເອົາ ອັນສົມມຸດບໍ່ມີໃຜຊ່ອຍ ເຈົ້າຊິຢູ່ແນວໃດບັດນີ້? ບໍ່ມີໃຜຊ່ອຍບໍ? ຕອນນີ້ຍັງວ່າຍັງໂອເຄ ມີແມ່ເພິ່ນຊ່ອຍແດ່ເນາະ ເອີຍເນາະ. ກໍໄປເຮັດ ສົມມຸດວ່າແບບເກົ່າເຮົາພຸ້ນແຫຼະ. ຮັບຈ້າງຮັບວານໄປ. ແມ່ນ. ແຕ່ກ່ອນຄືເຂົາເພິ່ນໄປຖ່າຍພຸ້ນແຫຼະ ເຮົາກໍໄປຫາຂາຍເຄື່ອງ ຫຼືໄປອັນນັ້ນນຳເຂົາເຈົ້າຫາ. ໂອເຄ ແລ້ວຮູ້ຈັກກັນດົນແລ້ວບໍ່? ປະມານປີ ປີປາຍ. ໂອເຄ. ຕັ້ງແຕ່ຕອນມວຍເຮັດເຮືອນ ເຮົາລົງມາໄດ້ມາຫຼິ້ນນຳມວຍ ເຮົາກໍລົງໄປຫຼິ້ນນຳມວຍ ແລ້ວກໍຮູ້ຈັກກັນ. ກໍບໍ່ໄດ້ຄິດວ່າຊິໄດ້ມາແວະນີ້ເດ້ ເບົາຫຼີກະ ມັນແບບບັງເອີນແຮງ. ຂ້ອຍຕົ້ມໝີ່ໄວ້ ຫິວເຂົ້າບໍ່? ກິນໝີ່ນຳຂ້ອຍ. ອໍ ກິນໝີ່ນຳຂ້ອຍ. ນອນພີ້ເລີຍໄດ້ບໍ່? ໃຫ້ເພິ່ນ ນ້ອງເພິ່ນນອນນຳໄດ້ບໍ່? ເຮົາເຫງົາເລີຍ. ເຮົາເຫງົາແຫຼະ ແມ່ນຢູ່ບໍ່? ບໍ່ເຊື່ອດອກ. ໝູ່ມານອນນຳ. ເດັກນ້ອຍ ແລ້ວກໍໝູ່. ມາຊຸມື້ບໍ່ ຫຼືວ່າແລ້ວແຕ່? ບາງມື້ ບາງມື້ເຮົາກໍນອນຜູ້ດຽວ ສ່ວນຫຼາຍເຮົາຊິນອນຜູ້ດຽວ. ໝູ່ມານອນນຳ. ກັ້ນໃຈແລ້ວແຕ່ລະຄືນເຮົາກໍຢ້ານ. ກັ້ນໃຈ. ຢ້ານ ເຮົາຢ້ານຜີ. ມັນກໍກັ້ນໃຈແລ້ວ ເຮືອນຕົວມືດກະດໍເນາະ. ແຕ່ໃຕ້ໄຟເຮົາກໍຢ້ານ. ເຮົາຢ້ານຜີເດ້ ເພາະເຮົາບໍ່ຄິດໄດ້ ເຮົາບໍ່ກັ້ນໃຈນອນ. ເພື່ອຊິແຈ້ງເນາະ ກັ້ນໃຈ. ເຮົາກໍເບິ່ງໂທລະສັບ ເຮົາກໍເປີດຂຶ້ນສຽງດັງໆ ມັນຈະບໍ່ໄດ້ຍິນສຽງຫຍັງເດ້. ແນວນັ້ນບໍ່? ດອກໄຟເຮົາລະມັກດັງກອກໆໆ ເຮົາກໍຢ້ານເດ້ ເຮົາເຈັບຫົວ. ຖ້າມີດອກໄຟເຮົາກໍຢ້ານຄືເກົ່າ. ມີຫວານໃຈແລ້ວບໍ່? ຍັງ. ເອີ ແທ້ບໍ່? 100% ບໍ່? ຮ້ອຍ. ມີຕົວຜູ້ໃຫຍ່ເດ້. ໂອເຄ ໂອເຄ. ຢາກຫົວ ໂອ້. ໃສ່ໄມເຈົ້ານີ້ ດຽວຈັ່ງລົມນ້ອງເພິ່ນຕື່ມເນາະ. ເວົ້າອີ່ຫຼີ ອ້າຍກໍຍັງບໍ່ໄດ້ກິນເຂົ້າເບິດມື້ເດ້ນ້ອງເອີຍ ມື້ນີ້ເວົ້າອີ່ຫຼີ ຟ້າວ. ນ້ອງກິນເຂົ້າ ໄປກ່ອນ ຟ້າວນຳເຈົ້າ ບໍ່ໄດ້ກິນເລີຍອ້າຍນະ ເວົ້າຕົງໆເລີຍ ເບິດມື້ເລີຍ. ຍ້ອນຄວາມພ້າວນຳເພິ່ນນີ້ແຫຼະພີ່ນ້ອງ ເພາະວ່າມັນຫຼາຍຢ່າງ. ຄືຈັ່ງຊີ້ນ້ອງ ມີເອື້ອຍໃຈດີຜູ້ໜຶ່ງເພິ່ນຝາກເງິນມາໃຫ້ເຈົ້າ. ອ້າຍຕຽງສົ່ງຫາບໍ່ນີ້? ເນາະ ຄາດໜຶ່ງ ພໍດີອ້າຍຕຽງສົ່ງຫາ. ມີເອື້ອຍ ເພິ່ນຊື່ວ່າເອື້ອຍນາງ ເພິ່ນຂາຍສະບູ ເພິ່ນຂາຍສະບູແມ່ສົ້ມ. ສະບູນ້ອງມ່ວງ ນ້ອງມ່ວງ ຄຣີມນ້ອງມ່ວງ. ບໍ່ຮູ້ ໜ້າຈະເປັນຕົວແທນຈຳໜ່າຍ ອ້າຍກໍບໍ່ໄດ້ຖາມສໍ້ເພິ່ນ. ເພິ່ນສົ່ງມາຫາ ເພິ່ນເວົ້າຫຼາຍຢ່າງຢູ່ ເພິ່ນຝາກເງິນມາໃຫ້ເຈົ້າລ້ານໜຶ່ງ ລ້ານກີບ ແລະ ເພິ່ນວ່າໃຫ້ຝາກຖາມໃຫ້ເອື້ອຍແດ່ ຖ້ານ້ອງເພິ່ນສົນໃຈຢາກມາເຮັດງານແຫຼະ ຕິດຕໍ່ຫາລາວ ລາວຢາກໄດ້ຜູ້ຍິງໄປເຮັດງານນຳ. ຮູ້ສຶກວ່າຢູ່ວຽງຈັນນີ້ແຫຼະ. ແຕ່ວ່າເງິນເດືອນເງິນຫຍັງອ້າຍກໍບໍ່ຮູ້ ແຕ່ວ່າຄ້າຍໆໄປເປັນຄົນໄປແພັກຂອງ ຂາຍສະບູສົ່ງຫັ້ນນະເນາະ. ໂດຍ. ຂາຍສະບູ ຂາຍຄຣີມ ຂາຍຫຍັງຫັ້ນນະ. ມັກບໍ່ໃນດ້ານ? ນ້ອງຍັງບໍ່ເຄີຍເຮັດດ້ານນີ້. ມີແຕ່ຂາຍເຄື່ອງພວກປະເພດອັນເດັກຊົງເດັກເສີບ ແລ້ວກະໂຮງງານແບບນີ້ ນ້ອງເຄີຍເຮັດ ແຕ່ນີ້ຍັງບໍ່ເຄີຍເຮັດ. ກໍບໍ່ເປັນຫຍັງ ມີແຕ່ເອື້ອຍເພິ່ນຝາກມາໃຫ້ກຳລັງໃຈເງິນລ້ານໜຶ່ງ ແລ້ວກະເພິ່ນຝາກຖາມ ແຕ່ວ່າເພິ່ນກໍບໍ່ໄດ້ບັງຄັບດອກ ເພິ່ນວ່າເພື່ອເປັນແນວທາງ ເພື່ອເຈົ້າຢາກໄປເຮັດຫັ້ນນະ ເພິ່ນກໍກະບະເຫັນຄລິບເຈົ້າມື້ນັ້ນແຫຼະ ມື້ໄປນຳອ້າຍມື້ນັ້ນ ແລ້ວເພິ່ນກໍລິຕົນຫັ້ນນະ. ໂດຍ. ແລ້ວເພິ່ນກໍເລີຍວ່າ ກໍຝາກຖາມນ້ອງໃຫ້ແດ່ ແຕ່ວ່ານ້ອງຢາກມາກໍມາຫັ້ນນະ. ເພິ່ນກໍວ່າແນວໃດເຈົ້າກໍສົ່ງຫາອ້າຍເດີ. ໂດຍ. ເປັນ ອັນນີ້ກໍມາບອກຂ່າວນ້ອງຊື່ດອກພີ່ນ້ອງເອີຍ. ມີແຕ່ອ້າຍຊິເອົາເງິນຫັ້ນແຫຼະໃຫ້ ມອບເງິນໃຫ້ ແລ້ວກໍຈັ່ງວ່າກັນພີ່ນ້ອງ. ປູປາໄປບໍ່ ປູປາ? ໄປເຮັດວຽກຢູ່ວຽງຈັນ. ຮະ? ແພັກສະບູ ໄປໄໝ? ແບຣນອະໄລ? ສະບູໜອງມ່ວງ. ສະບູໜອງມ່ວງ ຮູ້ຈັກໄໝ? ເອື້ອຍສົ້ມ ແມ່ສົ້ມນະ. ແມ່ສົ້ມໂອ. ຕອນນັ້ນເຮົາຢູ່ນຳເຂົາ ເພິ່ນເຂົ້າໄປຫາເຮົາໄດ໋. ແນ່ ລາວເຂົ້າໄປຊ່ອຍແມ່ນບໍ່? ແມ່ນ. ຄືດີແທ້. ເຮົາໄປລາວຂີ່ລົດ. ລາວກໍເປັນຄົນຊ່ອຍຄົນຢູ່ແລ້ວເດ້ ແມ່ສົ້ມນັ້ນນະ. ແມ່ສົ້ມລາວໄປ ລາວຊື້ ລາວເຮັດເຮືອນໃຫ້ເຮົາ ເຮືອນໂຕນັ້ນເດ້ ເຮືອນໂຕເຮືອນໄມ້ຫັ້ນເດ້. ເຮືອນໃຫ້ເຮົາ ແລ້ວກໍຊື້ຖົດລົງມາໃຫ້ເຮົາ. ເອີຍ. ຕອນນັ້ນບໍ່ພັດແນະນຳ ບໍ່ພັດແນະນຳໃຫ້ລາວເຂົ້າໄປຫາເຮົາຕອນນັ້ນ. ໂອເຄ ໂອເຄ ໂອເຄ. ເປັນໄດ? ດຽວເອົາເງິນມາໃຫ້ກ່ອນ ເງິນບໍ່ພໍ ແປັບໜຶ່ງ. ດຶງອອກ ດຶງອອກກໍເບິດຄືກັນເງິນກັນເນາະ. ໂອ້ ຫຼາຍ. ອ້າຍບໍ່ມີເງິນກີບ ອ້າຍບໍ່ພໍ ຍັງບໍ່ໄດ້ໄປກົດໄປຖອນອອກມາ. ເງິນທີ່ແລກມາມັນເບິດພີ່ນ້ອງ ດຶງໃຫ້ຜູ້ນັ້ນຜູ້ນີ້ແດ່ລະເບິດ ບໍ່ໄດ້ໄປກົດໃໝ່. ມີແຕ່ອັນເອື້ອຍນາງນະເດີ ເພິ່ນຝາກເງິນມາໃຫ້ເຈົ້າລ້ານໜຶ່ງ ມັນມີເງິນ 1000 ບາດ ອ້າຍເອົາໃຫ້ ແລ້ວກະເປັນເງິນກີບ ແຕ່ 300,000 ແລະ 320,000 ພໍດີເປັນລ້ານໜຶ່ງຫັ້ນແຫຼະເດີ. ໂດຍ. ຈະໄປແລກເອົາເດີນ້ອງເດີ. ຈະຝາກຂອບໃຈເອື້ອຍເພິ່ນແດ່ ເພິ່ນຊື່ເອື້ອຍນາງ. ຂອບອົກຂອບໃຈເດີທີ່ຊ່ອຍເຫຼືອນ້ອງ ເອື້ອຍກໍໃຫ້ຢູ່ດີມີແຮງ ໃຫ້ຮັ່ງໃຫ້ມີ ໃຫ້ກຸ້ມໃຫ້ກວາມ ໄປທາງໃດກໍໃຫ້ມີແຕ່ຜູ້ຮັກຜູ້ແພງ. ໂດຍ. ມີເງິນທອງຫຼາຍໆເດີ. ໂດຍ. ເອົາໄວ້ໃຊ້ເດີ. ໂດຍ. ກໍຢາກລ້ຽງກາແຟເອື້ອຍລາວແດ່ກໍໄດ້ ລາວໄປເປັນໝູ່ເຈົ້າ ສຸດແລ້ວແຕ່ເຈົ້າເດີ. ໂດຍ. ໄປເປັນໝູ່ເປັນພວກກັນກະບໍ່ຮູ້ຊິວ່າຈັ່ງໃດພີ່ນ້ອງເອີຍ. ອັນຍັງແບບຍັງອ້າຍກັບຜູ້ອ້າຍມາຊ່ອຍເອງກໍຍັງວິນໆກັບເຈົ້າຢູ່ ບໍ່ຮູ້ອ້າຍຊິແນວໃດຫັ້ນນະ. ນ້ອງເພິ່ນກໍໄປໆມາໆ ໃຈເຈົ້າອີ່ຫຼີນະ ຖ້າມີຜູ້ຊ່ອຍຢູ່ພີ້ຢາກຢູ່ບໍ່ ຢູ່ບ້ານ? ກໍຢາກຢູ່. ສົມມຸດວ່າ ກໍຢາກຢູ່ຢູ່ ເພາະວ່າມັນກໍເວລາໄປວຽກກໍຊິງ່າຍຢູ່. ອັນນັ້ນແລ້ວອ້າຍກໍຢາກຖາມໃຫ້ມັນກະຈ່າງຫັ້ນນະ ແບບວ່າ ຄືເຈົ້າກໍຫຼົບໄປຫຼົບມາ ແມ່ເຖົ້າຢູ່ພຸ້ນ ເຈົ້າຢູ່ພີ້ແບບແຫຼະ. ອ້າຍກໍມັນຍັງບໍ່ໄດ້ຖາມແບບວ່າ ສົມມຸດວ່າຈະມີຄົນຢາກຍື່ນມືເຂົ້າມາຊ່ອຍເຈົ້າ ຢາກຊື້ດິນໃຫ້ ຢາກປຸກເຮືອນໃຫ້ ຢູ່ພີ້ ຢູ່ບໍ່? ຢູ່ ຢູ່ໃກ້ມວຍໃກ້ຫຍັງພີ້. ໂດຍ. ມັນໃກ້ໃນເມືອງແດ່ເນາະ. ໂດຍ. ເພາະວ່າຢູ່ພຸ້ນກະ ມັນກໍອັດຕະຄັດແຮງພີ່ນ້ອງ ເບົາລີເບິ່ງຢູ່ພຸ້ນກະ ຂໍປຸກຢູ່ນຳນ້ອງປູປານີ້ບໍ່ໄດ້ບໍ່? ຄືເດີ່ນກວ້າງຢູ່. ຂໍໜ້ອຍກ່ອນໜ້ອຍໜຶ່ງ. ປຸກຫ້ອງນ້ຳເອີຍ ວ່າຊັ້ນບໍ່? ວ່າແລ້ວກໍປຸກຫ້ອງນ້ຳ. ມີດິນວ່າງຢູ່ບໍ່ສະຫຼະແຖວນີ້? ມີ. ເພິ່ນຊິຂາຍຢູ່ບໍ່? ຕອນທາງລຸ່ມວ່າງຢູ່ ທາງໄປເຮືອນແມ່ອຸສາ ມັນມີຢູ່ຂ້າງໆ ເຂົາເຈົ້າຕິດເບີໂທໄວ້ນຳ. ໂອ້ ໝ່ອງຂາຍດິນ ໝ່ອງຂາຍດິນຊີ້ບໍ່? ໂດຍ. ເຂົາເຈົ້າຕິດໄວ້ຕອນເຮົາຍ່າງໄປດິນເຮົາດຽວເບິ່ງ ເຂົາເຈົ້າຕິດປ້າຍໄວ້ເບີໂທ ເຂົາວ່າປະກາດຂາຍດິນ. ບ່ອນລຸ່ມ. ໂອເຄ ໂອເຄ ເອົາ ກັນແນວນັ້ນແລ້ວເດີຫຼານເດີ ແນວໃດກໍຈັ່ງວ່າກັນ. ມື້ນີ້ກະແລ່ນນີ້ປຸດປັບກັບລົງມາສົ່ງນ້ອງພີ້ອີກ ຊິເມືອອີກເຮົາກະ ພີ່ນ້ອງເອີຍເນາະ. ດີແຕ່ວ່າມີໝູ່ມານຳ ນ້ອງເມກມານຳ ມື້ນີ້ກະ ແລ້ວຈັ່ງວ່າກັນ. ແນວໃດກໍໄດ້ ເຂົ້ານ້ຳກໍຍັງບໍ່ໄດ້ກິນນັ້ນແຫຼະ. ດຽວຊິເອົາໝີ່ມາຕົ້ມ ມີໝໍ້ຕົ້ມນ້ຳຮ້ອນຢູ່ບໍ່? ຈະເອົາຫຍັງຕົ້ມຊັ້ນນະ? ມີໝໍ້ຕົ້ມນ້ຳຮ້ອນ. ອ້າຍມີເປັນໝີ່ເປັນກະປຸກຫັ້ນນະ. ມີກ່ອງ. ມີກ່ອງຫັ້ນແຫຼະ. ຕົ້ມນ້ຳຮ້ອນນີ້ເດ້ ຫິວໆ ເລີຍຊິກິນກັບໄອ້ເມກຄົນລະອັນນີ້ ວ່າບໍ່ໄຫວແລ້ວ. ພີ່ນ້ອງເອີຍເນາະ ແນວນັ້ນແລ້ວເດີຫຼານເດີ ຈັ່ງໃດກະຈັ່ງຄ່ອຍວ່າກັນ. ແຕ່ໄປເຮັດງານມື້ອື່ນຕິ ໄປເກັບອັນນີ້ກັບເອື້ອຍເພິ່ນນີ້ບໍ່? ໂດຍ. ເກັບກັບ ຢູ່ໝ່ອງໃດ ໝ່ອງເກັບ? ທາງບ້ານທາດ. ຢູ່ທາງບ້ານທາດ. ທາງໂຄ້ງບ້ານທາດ. ລົດອ້າຍໄປໄດ້ບໍ່ ສົມມຸດວ່າ? ໜ້າຈະບໍ່ໄດ້ ເພາະວ່າມັນ ເຂົ້າໄປໃນສວນນະ. ຢູ່ໃນອີກຕິ? ມັນກໍຕ້ອງຍ່າງເຂົ້ານີ້ແຫຼະ. ຍ່າງເຂົ້າ ລົດຈັກ. ຖາມຊື່ໆດອກ ບໍ່ໄດ້ໄປເກັບນຳດອກ. ຢ້ານວ່າຊິໄປເກັບນຳ ຍຸງຫຼາຍ. ວ່າ ໂອ້ຍ ຍຸງຫຼາຍກໍເກັບໄດ້. ເປັນຫຍັງຊິເກັບບໍ່ໄດ້? ພີ່ນ້ອງເອີຍ ແນວນັ້ນແລ້ວ ຢູ່ດີມີແຮງເດີ. ທາງບໍລິເອງກໍເອົາເງິນມາມອບໃຫ້ນ້ອງເພິ່ນແລ້ວເດີ. ທາງເອື້ອຍນາງເພິ່ນກໍຢາກໄດ້ນ້ອງເພິ່ນໄປເຮັດງານນຳ ກໍບໍ່ວ່າແຕ່ນ້ອງລະ ເພິ່ນວ່າໃຜກໍໄດ້ ເພິ່ນຢາກໄດ້ຄົນງານຕອນນີ້ນະ ແຕ່ວ່າຂໍເປັນຜູ້ຍິງ ເພິ່ນວ່າ ເປັນຜູ້ຍິງທີ່ວ່າດຸໝັ່ນ. ຢູ່ວຽງບໍ່? ຢູ່ວຽງ ແຕ່ວ່າເງິນເດືອນເຮົາກໍບໍ່ໄດ້ຖາມວ່າເທົ່າໃດ. ງານນີ້ບໍ່ໜັກດອກ ອ້າຍເບິ່ງນະ ແພັກເຄື່ອງຊື່ໆ. ໂດຍ ດຽວນ້ອງຊິແຊັດຫາບາດນະ ດຽວຊິແຊັດຫາ. ໄດ້ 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 ແຕ່ວ່າລາຍລະອຽດດຽວເຈົ້າລົມນຳລາວເອງກໍໄດ້ ດຽວຊິເອົາແອັບລາວໃຫ້ ຄັນເຈົ້າບໍ່ຢາກໄປຫັ້ນນະ. ອ້າຍກໍບໍ່ຮູ້ວ່າຕ້ອງເຮັດຫຍັງແດ່ ແບບໃດແດ່ ເງິນເດືອນເທົ່າໃດ ຕື່ນຈັກໂມງ ນອນຈັກໂມງ ກໍເຈົ້າລົມນຳລາວເອງໂຕນັ້ນ ອ້າຍບໍ່ຈັກໂຕນີ້. ໂດຍ ເພິ່ນລາວຊິໃຫ້ເທົ່າໃດ ແຕ່ລາວກະ ເບິ່ງລາວກໍຄືຊິໃຈດີຢູ່ເດ້ ຂະໜາດຍັງບໍ່ມີຫຍັງລາວຝາກມາໃຫ້ລະລ້ານໜຶ່ງ. ເພິ່ນເປັນເຈົ້າຂອງ ຕົວແທນນັ້ນແຫຼະ ເປັນຕົວແທນຈຳໜ່າຍວ່າຊັ້ນ. ຢູ່ດີມີແຮງ ຂອບໃຈຫຼາຍໆເດີເອື້ອຍເດີ ທີ່ຊ່ອຍນ້ອງ ນ້ອງຫຼ້າເພິ່ນ ກໍໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຂາຍຄຣີມຂາຍສະບູໄດ້ຫຼາຍໆ ໃຫ້ໄດ້ກຳໄລຫຼາຍໆ ໃຫ້ລ່ຳລວຍ ຢູ່ດີມີແຮງ ໃຫ້ຊ່ອຍຄົນທຸກຄົນຍາກຕໍ່ໄປເດີເດີເນາະ. ສາທຸ ໄປກ່ອນເຮົາກໍໄດ້ ດຽວມັນຊິເດິກພີ່ນ້ອງ. ສະບາຍດີ ບາຍບາຍ.